ສະບາຍດີທຸກຄົນ, ມື້ນີ້ກະມາກວດເບິ່ງວຽກນະ. ມື້ນີ້ວັນທີ 1 ເດືອນ 1 2026 ນະ. ກວດເບິ່ງວຽກວ່າເປັນແນວໃດ. ກຽມໃກ້ໆຊິໄດ້ມອບລະ, ຊິມອບໄວໆນີ້ນະ, ແຕ່ວ່າຍັງຫຼາຍວຽກຍັງຄ້າງຢູ່ເນາະ, ກໍເລີຍມາກວດມື້ນີ້. ມື້ອື່ນກໍຊິໃຫ້ເຂົາເຈົ້າມາອະນາໄມລະ. ດຽວ ໂຕນີ້ແມ່ນຢູ່ບ້ານຈຳປາເນາະ. ດຽວພາໄປເບິ່ງທາງໃນວ່າເປັນແນວໃດເນາະ. ອັນນີ້ເປັນຮາວລະນາງ ຮາວຄັນໄດເນາະ. ໃສ່ເປັນສະແຕນເລດແບບນີ້. ນີ້ ຂອບຂ້າງຈະແຕ່ງເປັນກະໂຫຼດຳ, ຍັງບໍ່ໄດ້ອະນາໄມເນາະ. ອັນນີ້ເສົາປະມານນີ້ແຕ່ງເນາະ. ສີເຮືອນແມ່ນຈະເປັນສີນີ້ ໂທນຟ້າ ຟ້າລາຍ. ອັນນີ້ເຈົ້າຂອງບ້ານເພິ່ນເລືອກເອງ. ປະຕູກະແບບນີ້ ເປັນປະຕູສຳເລັດຮູບເນາະ. ອັນນີ້ແມ່ນຊື້ຢູ່ຮ້ານຈີນ ເວົ້າຕົງໆ ປະຕູຈີນຫັ້ນແຫຼະ, ແຕ່ວ່າບໍ່ແມ່ນວ່າຂອງຈີນຊິບໍ່ດີ. ຕົວລັອກນີ້ໂຄດຫຼາຍເນາະ, ທັງໝົດຢູ່ແປດໂຕ ເກົ້າໂຕ 10 ໂຕພຸ້ນນະ. ພາໄປເບິ່ງທາງໃນ. ທາງໃນກະຊິປະມານນີ້ເນາະ ທາງໃນ. ອັນນີ້ຈະເປັນຫ້ອງໂຖງ, ເຮົາຈະເຮັດປັກໄຟໄວ້ໜຶ່ງ ສອງເນາະ. ແລ້ວອັນນີ້ຈະເປັນລະບົບໄຟເນາະ. ລະບົບໄຟນີ້ເຮົາຈະມີເປັນແອສາມຫ້ອງ ສາມຫ້ອງນອນນະ ແອສາມຫ້ອງ, ມີຫ້ອງໂຖງແຍກຕ່າງຫາກເນາະ ແຍກເບຣກເກີຕ່າງຫາກ ແລ້ວກໍມີເຊບຕີ້ຄັດພ້ອມເນາະ RCBO ເນາະ. ແລ້ວກະໝໍ້ນ້ຳອຸ່ນເຮົາແຍກໃຫ້ພ້ອມເນາະ ສອງຫ້ອງ ເຮົາແຍກໝໍ້ນ້ຳອຸ່ນໃຫ້ພ້ອມເນາະ. ແຕ່ລະຫ້ອງນອນກັນແຍກເນາະ. ໂຕນີ້ແມ່ນສ່ວນຫຼາຍລະຈະມີຢູ່ຈັກຫ້ອງກັນແຍກເປັນຈັກຫ້ອງ, ໃສ່ແອຈັກຫ້ອງກະ ແອຈັກໜ່ວຍກະໃສ່ແອຈັກໜ່ວຍເນາະ. ອັນນີ້ໝໍ້ນ້ຳອຸ່ນກະຕ້ອງໄດ້ມີເນາະ. ເວລາມັນຊັອດມັນຫຍັງກະ ມັນຈະຕັດຢູ່ນີ້. ແຕ່ວ່າສ່ວນຫຼາຍໝໍ້ນ້ຳອຸ່ນປັດຈຸບັນນີ້ກະ ມັນຈະມີຕົວຕັດໃນໂຕເນາະ, ແຕ່ວ່າເຮົາໃສ່ຕົວນີ້ຕື່ມກະຖືວ່າ